ນຂະໜາດເລີຍພີ່ນ້ອງເອີຍ. ໄຄແນ່ແຕ່ລົດອັນນີ້ໄປໄດ້ ລົດບ່າວເພີນໝົດໂອກາດ. ບ່າວເພີນເດີນມາສຳຫຼວດຖະໜົນວ່າໄປໄດ້ຫຼືບໍ່ເນາະ ມັນຊິຍາກແຕ່ເຂດລົດຊິງມາຫັ້ນ. ຕອນນີ້ບ່າວເພີນກໍຢູ່ທີ່ພູຜາຊ້າງພີ່ນ້ອງ ນີ້ພູຜາຊ້າງໂຕນີ້ເດີນີ້. ນີ້ຫຼັງຈາກແລ້ວຈາກບຸນປີໃໝ່ເນາະ ເປເຈົ້າເນາະພີ່ນ້ອງເນາະ ບ່າວເພີນກະຂຶ້ນມາກາງເຕັນ ນອນເອົາບັນຍາກາດຄົນດຽວ. ຊາວບ້ານເພິ່ນກຳລັງມາແຕ່ໄຮ່ແຕ່ສວນເດ້ນີ້. ນີ້ ໄປກ່ອນເລີຍເຈົ້າຫະ ໄປໂລດ. ເຂດນີ້ຂຶ້ນໄປກໍຊິດີຂຶ້ນພີ່ນ້ອງເອີຍ. ດຽວເພິ່ນຈະລອງສູ້ເບິ່ງຈັກຕັ້ງກ່ອນ. ຈຸດໝາຍຂອງເພິ່ນລະພຸ້ນ ຕີນຜາຊ້າງພຸ້ນແຫຼະ ໄຮ່ຂອງໂລກິ່ງ. ເພິ່ນຊິໄປນອນໄຮ່ໂລກິ່ງເດີມື້ນີ້. ກະຊ່ວງນີ້ກະດິນກະເລີ່ມ ຖະໜົນກະເລີ່ມແຫ້ງແລ້ວພີ່ນ້ອງເນາະ ເພາະວ່າເລີ່ມໝົດຝົນແລ້ວ ແຕ່ກະມັນຍັງປຽກ ປຽກເພາະວ່າມັນມີນ້ຳໝອກ. ຕື່ນເຊົ້າມານີ້ນ້ຳໝອກຫຼາຍໆ ຢູ່ອັນບ້ານບ່າວເພີນນີ້ ໝອກຫຼາຍເດີ. ຖ້າເບິ່ງບໍ່ເຊື່ອ ມື້ອື່ນເຊົ້າບ່າວເພີນຈະເອົາບັນຍາກາດໃຫ້ເບິ່ງເນາະ. ໝອກໂຄດໜາເລີຍ ໝອກຫຼາຍ. ຊ່ວງນີ້ກໍຊິເປັນຊ່ວງປາຍຝົນພໍດີເລີຍ ໝອກກໍເລີຍຍັງຫຼາຍຢູ່. ອາກາດກໍເລີ່ມໜາວແລ້ວ ຄົນເຂົາເຈົ້າກໍຊິໄຫຼໄປໄຮ່ໄປສວນເນາະ. ຫຼັງຈາກແລ້ວຈາກປີໃໝ່ ປີໃໝ່ມົ້ງກໍເລີ່ມໄປໄຮ່ໄປສວນ ກັບໄປໄຮ່ໄປສວນຄືເກົ່ານະເນາະ. ຊີວິດກໍຕ້ອງດີ້ນລົນຕໍ່ໄປ ເຂົາເຈົ້າກໍໄດ້. ດຽວເພິ່ນຈະພາມາເບິ່ງໄຮ່ຂອງພີ່ນ້ອງຄົນມົ້ງນະພີ່ນ້ອງ. ນີ້ ນີ້ກໍເປັນຕູບເດ້ນີ້ພີ່ນ້ອງ ຕູບໄຮ່ຕູບຖຽງ. ນອນນີ້ຊະບໍເນາະ ນອນນີ້ກໍໄດ້ເດ້ນີ້. ໂອ້ ນອນນີ້ກໍໄດ້ເດ້ນີ້ພີ່ນ້ອງ ອຸ່ນເດ້ນີ້ ນອນນີ້ເດ້. ບ່ອນດັງໄຟກໍມີ ແຕ່ວ່າບ່າວເພີນບໍ່ມີກັບໄຟ. ໂອ້ໂຫ ນີ້ກາງເຕັນນອນນີ້ເລີຍເນາະ. ໂອ້ ນອນໄດ້ ນອນໄດ້. ດຽວເພິ່ນເບິ່ງທຳເລກ່ອນ. ບ່າວເພີນບໍ່ຢາກໄປ ຄັນໄປບໍ່ຮອດລະ ໄຮ່ໂລກິ່ງນີ້ມັນໄກໂພດ. ໂອ້ ຈອມພູພີ່ນ້ອງເອີຍ ບໍ່ຮູ້ວ່າລົດບ່າວເພີນຊິໄປຮອດຫຼືບໍ່. ພຸ້ນໄຮ່ໂລກິ່ງນະ ຖຽງຕູບໂລກິ່ງກໍຊິຢູ່ຫຼັງພູໜ່ວຍນີ້ລະນີ້. ເພິ່ນກໍສອງຈິດສອງໃຈ ຖະໜົນກໍຢາກຍຳລຳບາກແດ່. ບາງເທື່ອກໍຊິຫານອນແຖວນີ້ແຫຼະ. ອັນນີ້ກໍຊິເປັນລານຕີເຂົ້ານະພີ່ນ້ອງ ລານເຂົ້າເຂົາເຈົ້າເດ້ ເຂົ້າໄຮ່ ມີແຕ່ເມັດໃຫຍ່ໆເດ້ ເຂົ້າໄຮ່ເດ້. ໄກ່ປ່າກໍມີນະພີ່ນ້ອງເດ້ ໄກ່ປ່າຂັນ ເລີ່ມຂັນແລ້ວ ດອນນັ້ນນະ ໄກ່ປ່າເລີ່ມຂັນແລ້ວ ໄກ່ປ່າມາເຂີ່ຍກິນ ເຂີ່ຍກິນເຂົ້າໄຮ່ ເຂົ້າຫຼົ່ນ. ໂອ້ ຄັກເນາະພີ່ນ້ອງເນາະ. ບ່າວເພີນກໍບໍ່ຄິດບໍ່ຝັນວ່າຕົວເອງຊິໄດ້ມາຢູ່ແບບນີ້ ໄດ້ມາຢູ່ອັນນຳໄຮ່ນຳສວນຂອງຄົນມົ້ງແບບນີ້. ບັນຍາກາດໂຄດດີເລີຍ ນົກເຂົາຂັນ ນ້ອງແຊວໆ ນົກເຂົາຂັນຢູ່ເທິງ. ທີ່ເຮົາເຫັນຢູ່ຕໍ່ໜ້ານີ້ ໝາກກ້ວຍປ່າເດ້ພີ່ນ້ອງເດ້ ບໍ່ໄດ້ແມ່ນໝາກກ້ວຍປູກເດ້ອັນນີ້. ກ້ວຍປ່າສະໄໝກ່ອນມັນເປັນປ່າໝາກກ້ວຍຢູ່ນີ້ ສະໄໝຕອນທີ່ເຂົາເຈົ້າຍັງບໍ່ໄດ້ຖາງໄຮ່ປູກເຂົ້ານີ້ເນາະ ມີແຕ່ປ່າໝາກກ້ວຍ. ຫຼັງຈາກທີ່ເຂົາເຈົ້າຖາງແລ້ວ ເຂົາເຈົ້າກໍປູກເຂົ້າ ປູກເຂົ້າໃສ່ໝາກກ້ວຍມັນຂຶ້ນມາເດ້ ຂຶ້ນມາແລ້ວກໍຕັດ ຂຶ້ນມາແລ້ວກໍຕັດ ຂຶ້ນມາແລ້ວກໍຕັດເນາະພີ່ນ້ອງເນາະ. ເສຍດາຍເພິ່ນ ເສຍດາຍໝາກກ້ວຍປ່າ. ນີ້ກໍຊິເປັນຕົ້ນອ້ອຍເດ້ນີ້ ອ້ອຍຟາງ ອ້ອຍຟາງນີ້ເນາະ ອ້ອຍກິນລຳມັນ ແຕ່ວ່າໝາກມັນກິນບໍ່ໄດ້. ແຕ່ວ່າເວລາປູກກໍເອົາໝາກປູກເດ້ ບໍ່ເອົາລຳປູກເດ້ ຕົ້ນອັນນີ້. ມີແຕ່ຕົ້ນກ້ວຍປ່າທັງນັ້ນເລີຍ. ຕົ້ນໜ້າເພິ່ນຄືຊິເປັນໄຊຍະບູລີເນາະ ເປັນເມືອງໄຊຍະບູລີ. ເຂົາເຈົ້າຖາງຫຍ້າ ເອົາເຄື່ອງຕັດຫຍ້າຖາງຫຍ້າ ນ້ອງແຊວໆຢູ່ ນຳໄຮ່ນຳສວນເນາະ. ດຽວເພິ່ນພາເລາະເບິ່ງກ່ອນ. ໂອ້ ໂອ້ໂຫ ໄປຕໍ່ກໍໄດ້ເດ້ນີ້ ນີ້ ນີ້ບ່າວເພີນຕ້ອງລົງໄປຫັ້ນ ທາງພວກເພິ່ນມາລະມານີ້ ແລ້ວພວກເພິ່ນຕ້ອງກັບຄືນລົງໄປຫັ້ນ ລະລົງໄປຫັ້ນ ລະມີຕູບຢູ່ຫັ້ນອັນໜຶ່ງເນາະ. ໂອ້ ທາງໄປພຸ້ນ ໂອ້ ມີຕູບຕົວໜຶ່ງຢູ່ຫັ້ນ ໂຄ້ງໄປພຸ້ນ. ໂອ້ ຖະໜົນຢູ່ນີ້ ລົດໜ້າຈະຂຶ້ນໄປໄດ້ຢູ່. ໄດ້ຍິນສຽງເຄື່ອງຕັດຫຍ້າ ສົງໄສເຂົາເຈົ້າຖາງປ່າສວນເຂົາເຈົ້າ. ໂອ້ ຢູ່ໃນສວນນີ້ເນາະ. ປ່າຊ້າງນີ້ກໍບໍ່ເພິ່ນຂຶ້ນໄປແລ້ວນີ້ ບໍ່ເພິ່ນຊິຂຶ້ນໄປແລ້ວນີ້ ຂຶ້ນໄປນີ້. ບໍ່ເພິ່ນຍ່າງມາຮອດນີ້ໜ້ອຍດຽວ ບໍ່ເພິ່ນ ເປົ້າໝາຍບໍ່ເພິ່ນຢາກມາຈອບນີ້ພີ່ນ້ອງເອີຍ ແຕ່ວ່າມາບໍ່ຮອດ ຈອບນີ້ນີ້. ບໍ່ເພິ່ນຢາກມາງອຍຢູ່ແຖວນີ້ແຫຼະ ມັນໄປບໍ່ຮອດ. ບໍ່ເພິ່ນຍັງຊິໄປໃໝ່ຢູ່ ດຽວຊວນເພິ່ນໂຕໄປໃໝ່ໄປອີກກ່ອນ ຊ່ວງໜ້າແລ້ງ ບໍ່ເພິ່ນຊິໄປອີກ. ດຽວເພິ່ນຊິພາໄປເບິ່ງອີກຕູບໜຶ່ງນະພີ່ນ້ອງເນາະ. ກໍຊິມີແຕ່ໄຮ່ຄົນມົ້ງ ຕູບຄົນມົ້ງໄດ້ຢູ່ນີ້ເດ້. ຄົນລາວ ຫຼືວ່າຄົນເຜົ່າອື່ນນີ້ ເຜົ່າຢູມຽນ ເຜົ່າຫຍັງນີ້ບໍ່ມີແຖວນີ້ພີ່ນ້ອງເອີຍ. ມີແຕ່ຂອງຄົນມົ້ງລ້ວນໆເລີຍ. ພື້ນທີ່ດິນແຖວນີ້ ທຳມາຫາກິນແຖວນີ້ກໍຊິເປັນແຕ່ຂອງຄົນມົ້ງ. ໂອ້ ບັນຍາກາດດີຂະໜາດເລີຍພີ່ນ້ອງເອີຍ. ໂອ້ ທາງພຸ້ນກໍຊິເປັນໄຮ່ຂອງມົ້ງ ຄົນມົ້ງອີກກຸ່ມໜຶ່ງ ກຸ່ມໝູ່ບ້ານໜຶ່ງນະພີ່ນ້ອງເນາະ ຫຼືວ່າບ້ານຫ້ວຍແກງນັ້ນເອງເນາະ ບ້ານຫ້ວຍແກງ ບ້ານນ້ອງອາເສັງ. ນີ້ ເປັນໄຮ່ເປັນສວນນີ້ແມ່ນເໝິດແລ້ວນີ້ ຍາວເຂົ້າມາທາງໃນພີ່ນ້ອງເອີຍ. ເປັນໄຮ່ເປັນສວນຂອງຄົນມົ້ງອີກໝູ່ບ້ານໜຶ່ງ. ສະໄໝກ່ອນໝູ່ບ້ານນະ ມົ້ງເຂົາເຈົ້າຊິຢູ່ກັນເປັນຈຸດ ບ້ານຫ້ວຍແກງກໍຊິຢູ່ຫັ້ນ ແລ້ວກໍມານີ້ກໍເປັນບ້ານພູສະນາວ ແລ້ວກໍເຂົ້າໄປໃນພຸ້ນກໍເປັນບ້ານຫ້ວຍຊອຍ ເປັນຈຸດໃຜຈຸດມານີ້ເນາະ. ເດ້ ອັນນີ້ກໍເປັນຕູບຄົນມົ້ງ. ໂອ້ ເປັນຕາອຸ່ນເນາະ ມື້ນີ້ ເປັນຮູເຂົ້າໄປຄືຮູໜູເລີຍ. ນີ້ ດຽວວ່າເຂົ້າໄປເບິ່ງຂ້າງໃນກ່ອນ. ໂອ້ ມັນກໍອຸ່ນແທ້ແບບນີ້ນ້ອງເອີຍ ເພາະວ່າມັນບໍ່ມີລົມ ລົມບໍ່ພັດ ລົມບໍ່ພັດບໍ່ເປົ່າ. ນີ້ ທາງຫຼັງນີ້ກໍອ້ອມຝາ ທາງຂ້າງກໍອ້ອມຝາ ທາງເທິງກໍເປັນຕູບ ມຸງແບບເທີບໆ ແບບເຕ້ຍໆ ເນາະພີ່ນ້ອງເນາະ ບໍ່ຕ້ອງເຮັດສູງ ເຮັດສູງຫຼາຍລະລົມພັດລົມຕີ. ໂອ້ໂຫ ຢາສີຟັນກໍມີ ແຕ່ວ່າໝົດລະ. ນີ້ ດ້ານຫຼັງ ຫຼັງຄາກໍເຮັດຕິດກັບພື້ນເລີຍພີ່ນ້ອງເອີຍ. ນີ້ ສະໄໝກ່ອນເຂົາເຈົ້າກໍຊິຢູ່ແບບເປັນຕູບເປັນຈຸດເປັນຈຸດເດ້ ບໍ່ໄດ້ເຖິງຂັ້ນວ່າເປັນໝູ່ບ້ານເນາະພີ່ນ້ອງເນາະ. ບາງໝູ່ບ້ານກໍຢູ່ລວມກັນ ແຕ່ສ່ວນຫຼາຍເຂົາເຈົ້າຈະຢູ່ຕາມໄຮ່ ຢູ່ຕາມຄວາມສະດວກຂອງນ້ຳ. ຖ້າບ່ອນໃດນ້ຳສະດວກ ເຂົາເຈົ້າກໍຊິຢູ່ບ່ອນນັ້ນ ສະໄໝກ່ອນເດ້. ຊຶ່ງບ່າວເພີນມາບໍ່ທັນເນາະພີ່ນ້ອງເນາະ. ຖ້າບ່າວເພີນມາທັນ ຍ້ອນກັບໄປຊ່ວງປະມານປີ 2006 2007 ປະມານນີ້ ຂຶ້ນມາຫາ 2010 ນີ້ເນາະ ເຂົາເຈົ້າຍັງຢູ່ນຳໄຮ່ນຳສວນຢູ່ເດ້ ຍັງໃຊ້ຊີວິດແບບດັ້ງເດີມເລີຍ. ໄຟຟ້າກໍຍັງບໍ່ມີພີ່ນ້ອງເອີຍ. ດຽວນີ້ກໍບໍ່ມີໄຟຟ້າຄືກັນ ໝາຍເຖິງໄຟຟ້າບ້ານຜາຊ້າງພຸ້ນນະ ບ້ານຈັດສັນ. ບັກສູງໆ ບັກກວ້າງໆ ພິລຶກ. ເຈົ້າຂອງດຽວໝົດເດ້ນີ້ ດິນນີ້ ຂຶ້ນໄປໝົດແຫຼະ ຈອມພູໄປແລ້ວພີ່ນ້ອງເອີຍ. ຍາວໂຄ້ງລົງພຸ້ນແຫຼະ ບັກກວ້າງໆ ແລ້ວນີ້. ເອົາໝາກເດີຍ ໝາກແຕງ ໝາກສາລີລົງມາ ກິ້ງລົງມາຕາມພູ ແບກລົງມາຕາມສັນພູ ລົດຊິງຂຶ້ນໄປບໍ່ຮອດ ກໍໄດ້ເອົາລົງມາປັ່ນຢູ່ລຸ່ມເນາະພີ່ນ້ອງເນາະ. ໄດ້ເອົາມາປັ່ນຢູ່ອັນບ່ອນມັນພຽງ ເພາະວ່າເຂົາເຈົ້າຕ້ອງໃຊ້ເຄື່ອງປັ່ນ ບາງເທື່ອກໍໃຊ້ລົດຊິງຢຽບ. ທຸກຄົນ ໃກ້ຊິມືດແລ້ວເນາະ ດຽວບ່າວເພີນໄປຫາບ່ອນຫຼັບບ່ອນນອນກ່ອນ. ບ່າວເພີນຍັງບໍ່ໄດ້ບ່ອນນອນເລີຍເດ້ນີ້ ບໍ່ຮູ້ວ່າຊິນອນໃສ. ມັນມີບ່ອນໃຫ້ເລືອກນອນຫຼາຍ. ຫຼາຍໆຄົນກໍຖາມມາວ່າ ນອນຖຽງໄຮ່ຖຽງສວນຄົນມົ້ງໄດ້ບໍ່? ຂ້ອຍຢາກໄປສຳຜັດບັນຍາກາດແບບນີ້ເນາະ ເນາະ ຢາກມາສຳຜັດບັນຍາກາດແບບນີ້ ແລ້ວກໍຂໍນອນຖຽງໄຮ່ຖຽງສວນຄົນມົ້ງປະມານນີ້ນະ. ໄດ້ພີ່ນ້ອງເອີຍ ມາກັບບ່າວເພີນນີ້ ບ່າວເພີນພານອນໄດ້ເລີຍນີ້ ຢາກນອນກໍນອນໄດ້ເລີຍ ຢາກນອນນີ້. ມີຄົນຂີ່ລົດຈັກຂຶ້ນມາເນາະ ເພາະວ່າຊ່ວງນີ້ມັນເປັນຊ່ວງທີ່ລົດຈັກພໍມາໄດ້ເນາະພີ່ນ້ອງເນາະ ໄປໄດ້ມາໄດ້ ໄປໄຮ່ໄປສວນ. ບ່າວເພີນຮອດແຕ່ນີ້ແລ້ວ ບ່າວເພີນບໍ່ຂຶ້ນຕໍ່ແລ້ວ ບ່າວເພີນບໍ່ໄຫວ ບໍ່ໄຫວ ບໍ່ໄຫວ. ຂັບຂຶ້ນໄປເລີຍ ເຂົາເຈົ້າເກັ່ງເດ້. ເຮັດເຂົ້າໄປ ໂອ້ Amazing ຂະໜາດເລີຍ ສຳລັບຄົນມັກສາຍ Adventure ມາຫຼິ້ນມາທ່ຽວໄດ້ ດຽວບ່າວເພີນຍິນດີຕ້ອນຮັບ ພາຫຼິ້ນພາທ່ຽວໄປນີ້ ຈະຂຶ້ນໄປພູຜາຊ້າງກໍໄດ້ນະພີ່ນ້ອງເນາະ ແຕ່ວ່າໃຫ້ອັນ ຂາດໃຫ້ຕິບບ່າວເພີນແດ່ ເພາະວ່າບ່າວເພີນຕ້ອງເອົາໄປໃຫ້ລູກຫາບ ກໍຄືຄົນທີ່ພາຂຶ້ນປ່າ ຄົນທີ່ພາຂຶ້ນໄປອັນຜະຈົນໄພ ຄົນທີ່ຊຳນານກັບພື້ນທີ່ນະພີ່ນ້ອງເນາະ ຢ່າງເຊັ່ນນ້ອງວົນໂຕບໍ ຫຼືວ່າຄົນມົ້ງບໍນະພີ່ນ້ອງເນາະ ລູກຫາບຂົນເຄື່ອງຂົນຂອງຂຶ້ນໄປຢູ່ໄປກິນໃຫ້ເນາະ. ນີ້ເພິ່ນພາໄປນີ້ ເພິ່ນຈະຂໍແຕ່ວ່າຢາກຂຶ້ນ ຂຶ້ນໄປໄດ້ເລີຍ ມັນມີທາງຂຶ້ນຢູ່ ແນມເຫັນໝົດ ບ້ານນ້ອງອາເສັງ ບ້ານນ້ອງນາລາ ເຫັນໝົດເລີຍ ຫຼັງຄາບ້ານບ່າວເພີນກໍເຫັນ ເມືອງໄຊຍະບູລີກໍເຫັນໝົດເລີຍພີ່ນ້ອງເອີຍ.